ສະບາຍດີ ພົບກັນ EP 2 ເດີ. ທຣິບນີ້ເຮົາຍັງຢູ່ທີ່ເມືອງພູຄູນຢູ່ເດີ. ຫຼັງຈາກທີ່ພວກເຮົາເຂົ້າພັກໃນຄລິບຜ່ານມານີ້, ຕື່ນເຊົ້າມາເຮົາກະອອກຈາກທີ່ພັກເນາະ, ກຽມປະຕິບັດໜ້າທີ່ວຽກງານຕໍ່ໄປເນາະ. ກໍຄືຕອນເຊົ້ານີ້ເຮົາກໍຈະເຂົ້າໄປທີ່ໃນຕົວເມືອງກ່ອນເດີເນາະ. ບັນຍາກາດຕອນເຊົ້າພາຍໃນຕົວເມືອງກໍຈະປະມານນີ້ແຫຼະ. ກໍມີນັກຮຽນ ຫຼືວ່າເຂົາເຈົ້າຈະກຳລັງໄປວຽກໄປການເນາະ. ສ່ວນຕົວນີ້ເປັນບັນຍາກາດຂອງຖະໜົນເນາະ, ເສັ້ນດ້ານບົນເນາະ ທີ່ວ່າເຮົາເດີນທາງໄປ. ໂອ້ ວິວງາມຫຼາຍເດ້ ຈົນວ່າໄດ້ຢຸດເກັບພາບກ່ອນເນາະ. ອັນນີ້ເປັນພາບບາງສ່ວນທີ່ພວກເຮົາຖ່າຍໄວ້ຊື່ໆເນາະ. ຫຼັງຈາກທີ່ພວກເຮົາໄດ້ຈອດລົດໄວ້ແລ້ວເນາະ, ເຮົາຈະຍ່າງເອົາເນາະ, ຍ່າງຊົມຕົວເມືອງໜ້ອຍໜຶ່ງກ່ອນເນາະ, ແລ້ວຈຶ່ງອອກໄປປະຕິບັດໜ້າທີ່ວຽກງານເຮົາຕໍ່ເນາະ. ສ່ວນວ່າເບິ່ງ ອັນນີ້ຈະເປັນຕົວເມືອງຂອງເມືອງພູຄູນເດີເນາະ. ທ່ຽວແລ້ວເຮົາກະຖ່າຍໃຫ້ໜ້ອຍໜຶ່ງລະ ແຕ່ວ່າຍັງບໍ່ລະອຽດປານໃດເນາະ. ຈຸດນີ້ເຮົາຈະມາພາທຸກຄົນໄປເລາະເບິ່ງບັນຍາກາດຕົວເມືອງເຂົາເຈົ້າເນາະ. ປະມານນີ້ແຫຼະເນາະ. ທາງນັ້ນຈະມາແຕ່ຫຼວງພະບາງ ແລ້ວຈະ ທາງນີ້ຈະລ້ຽວໄປທາງນະຄອນຫຼວງວຽງຈັນເນາະ, ແລ້ວກະມີແຍກອີກຕົວໜຶ່ງຈະໄປທາງແຂວງຊຽງຂວາງ. ດຽວມາເບິ່ງອາຫານຕອນເຊົ້າໃນມື້ນີ້ເນາະ, ທີ່ວ່າເຂົາເຈົ້າຂາຍຈະເປັນອາຫານຂອງກິນສຸກເນາະ, ປີ້ງກະຮອກນະ ເພິ່ນເຮັດໃຫ້ ອາຫານສັດປ່າ ປີ້ງກະຮອກ ປີ້ງປາເນາະ. ຕົວນີ້ຖືວ່າມີຫຼາຍໆຂອງກິນ, ນອກຈາກຂອງຢູ່ຂອງກິນແລ້ວກະມີນີ້ແຫຼະ ເປັນຕະຫຼາດເນາະ, ເພິ່ນຂາຍສິນຄ້າເສື້ອຜ້າຕ່າງໆ ກະມີຫຼາຍໆອັນເດ້ເນາະ. ເຮົາຊິພາທຸກທ່ານເລາະຊົມເບິ່ງຕະຫຼາດເຂົາເຈົ້າວ່າຂາຍມີຫຍັງແດ່ເນາະ, ແຕກຕ່າງຈາກຕະຫຼາດທົ່ວໄປແນວໃດເນາະ. ບາງທ່ານອາດຈະເຄີຍໄປ ຫຼືວ່າບາງທ່ານອາດຈະຍັງບໍ່ເຄີຍເຫັນເນາະ, ເຮົາກະໄປຕິດຕາມພ້ອມໆກັນເນາະ. ຖືວ່າບັນຍາກາດໃນຕົວເມືອງກໍປະມານນີ້ເດ້. ເມືອງດັ່ງກ່າວນີ້ ຮອດຍາມມີແດດກະແດດລົງ, ແຕ່ຢູ່ໆກະອາດຈະມີໝອກ ຫຼືວ່າຟ້າຄຶ້ມມາບາດດຽວເລີຍກໍມີເນາະ. ຕົວນີ້ຖືວ່າເມືອງດັ່ງກ່າວນີ້ ອາກາດຈະມັກຈະແປປວນ. ທາງດ້ານບົນຫັ້ນຈະເປັນສວນສະຕໍເບີຣີເດີເນາະ, ສວນສະຕໍເບີຣີ. ແຕ່ວ່າມື້ນີ້ພວກເຮົາຄືຊິບໍ່ທັນເຂົ້າໄປດອກເນາະ. ຕົວນີ້ ອັນນີ້ຈະເປັນຕະຫຼາດສົດເຂົາເຈົ້າ. ດຽວຂ້ອຍຈະພາພວກຄົນເຂົ້າໄປເບິ່ງເດີເນາະ, ຕະຫຼາດສົດເມືອງພູຄູນເປັນແນວໃດ ມີຫຍັງແດ່ເນາະ. ກໍຖືວ່າຕະຫຼາດນີ້ກະສ່ວນຫຼາຍເຂົາເຈົ້າກະເອົາສິນຄ້າຈາກໃນຕົວເມືອງແຫຼະເຂົ້າໄປຂາຍ, ແລ້ວກະຫຼັກໆກະຈະແມ່ນສິນຄ້າຢູ່ໃນເມືອງເຂົາເຈົ້າຫັ້ນເນາະ, ເປັນເຄື່ອງປ່າຂອງດົງບໍ ເປັນຜັກ ເປັນວັດຖຸສິ່ງຂອງຕ່າງໆເນາະ. ດຽວມາເບິ່ງນຳກັນເດີເນາະ. ນີ້ຍ່າງເຂົ້າມາດ້ານໜ້າກໍມີເຂົາເຈົ້າຂາຍຜັກເນາະ, ຂາຍຜັກຈະເປັນຜັກທີ່ເຂົາເຈົ້າປູກຢູ່ໃນເມືອງຫັ້ນແຫຼະເນາະ. ທີ່ສຳຄັນເປົ້າໝາຍເຮົາມື້ນີ້ກໍຄືມາຊື້ຂີງເນາະ, ຊື້ຂີງໄປໃຫ້ແມ່ເຖົ້າ. ຂີງຢູ່ພີ້ຈະເປັນຂີງນ້ອຍເນາະ, ຂີງປ່າເຂົາເຈົ້າຫັ້ນນະ. ມັນເປັນລັກສະນະເປັນຂີງຫອມຊະເຍອະເນາະ, ມັນບໍ່ແມ່ນຂີງພັນເນາະ, ສ່ວນຫຼາຍເປັນຂີງພັນ. ຂີງພັນແລ້ວມັນຈະມີກິ່ນ ອາດຈະບໍ່ຫອມເທົ່າທີ່ຄວນເນາະ. ຕົວນີ້ ສິນຄ້າສ່ວນໃຫຍ່ກໍຈະປະມານນີ້ເດ້ ນີ້ ໝາກໄມ້ເນາະ, ໝາກໄມ້ ໝາກກ້ຽງ ຫຼືວ່າສົ້ມເນາະ. ນີ້ເປົ້າໝາຍທີ່ເຮົາເຫັນ ເຫັນແລ້ວ ເຮົາກໍໄດ້ຊື້ຂີງນຳແມ່ຄ້ານີ້ໄປປະມານ 2 ໂລນະ, 2 ໂລກໍປະມານຢູ່ 100 ບາດເນາະ, 100 ກວ່າໜຶ່ງ. ອັນນີ້ໝາກແຄນເດ້ເນາະ, ເທົ່າໃດ? ມັນຈະເປັນຫຶ່ນໆຢູ່ດອກ, ອັນປະເພດນີ້ໝາກສະຫຼາບຫັ້ນນະ. ປະມານນີ້ເນາະ, ເຮົາໄດ້ຂີງມື້ນີ້ ຊື້ໝາກແຄນໜ້ອຍໜຶ່ງ ໄປໄວ້ເປັນສະຫຼາບຊັ້ນຊະເນາະ. ເພິ່ນກໍຂາຍໄກ່ເດ້ເນາະ, ໄກ່ຂາຍເປັນໂຕໆນີ້ແຫຼະ, ບໍ່ເຫັນຂາຍອັນນ່າ ເປັນໄກ່ປອກ ຂາຍໄກ່ແບບອັນນ່າ ເຂົາເຈົ້າລົກສຳເລັດຮູບ ບໍ່ເຫັນເດ້ເນາະ. ຢູ່ເຂດນອກນີ້ເຂົາເຈົ້າຈະຂາຍເປັນໂຕເລີຍ. ດຽວເພາະວ່າມື້ກີ້ເຮົາ ກ່ອນຈະຍ່າງຂຶ້ນມານີ້ ມື້ກີ້ເຮົາກໍໄດ້ສັ່ງອັນນ່າ ຮ້ານຄ້າທີ່ເຂົາເຈົ້າເຮັດອາຫານໄວ້ເນາະ, ຄົນອາຫານໄວ້. ດຽວເຮົາກັບໄປເບິ່ງວ່າອາຫານເຮົາສຸກແລ້ວຫຼືບໍ່ເນາະ. ຕອນນີ້ໝອກກຳລັງລົງເດ້ ເດ້ ເຫັນບໍ່ທຸກຄົນ? ໝອກນີ້ກຳລັງລົງເລີຍນີ້. ບອກໄດ້ເລີຍວ່າເມືອງນີ້ນີ້ແປກສຸດເນາະ, ຢູ່ໆກະແດດ ບາງເທື່ອກະໝອກລົງແນວນີ້ແຫຼະ, ຮອດຍາມລົງມັນກະລົງເນາະ. ຫົນທາງນີ້ ຖະໜົນຫົນທາງນີ້ບອກເລີຍວ່າປຽກຕະຫຼອດ, ຊຸ່ມຕະຫຼອດເລີຍ. ໂອ້ ອັນນ່າ ຕຽງເຂົາເຈົ້າລະເປັນຕຽງໃຫຍ່ ອາຫານທີ່ວ່າເຂົາເຈົ້າຂາຍກະມີຫຼາຍໆ ຂອງເຮົາລະວ່າເພິ່ນນ້ອຍໆນີ້ ມີຊຸບຜັກເດ້ ໂອ້ ມີຫຼາຍແນວ ມີໝົກ ກະມີປີ້ງປາ ມີຫຼາຍຢ່າງເນາະ ປີ້ງນົກ ປີ້ງໄກ່ ຖືວ່າເປັນອາຫານທີ່ວ່າເຂົາເຈົ້າຂາຍຕາມທ້ອງຖະໜົນຫັ້ນແຫຼະເນາະ ທີ່ເຂົາເຈົ້າຂາຍ. ນີ້ ເບິ່ງບັນຍາກາດຕອນນີ້ເນາະ ໝອກກຳລັງລົງເລີຍຕອນນີ້ ຖືວ່າເຢັນເນາະ. ເມືອງນີ້ເປັນເມືອງທີ່ວ່າສາມສີ່ລະດູໃນມື້ດຽວ ຢູ່ນີ້ຢູ່ໆກໍຮ້ອນ ຢູ່ໆກໍໜາວເດ້. ສຸຂະພາບບໍ່ດີນີ້ ໂອ້ ຍາກໆເດ້. ອຸນຫະພູມທີ່ວ່າໃນປັດຈຸບັນ 13 ອົງສາ ນີ້ 13 ອົງສາ ແຕ່ວ່າມີໝອກລົງຄ່ອນຂ້າງຫຼາຍເນາະ ແຕ່ວ່າຕາເວັນກໍຂຶ້ນແລ້ວເດ້. ເມື່ອກີ້ເຮົາຍັງເຫັນຢູ່ເນາະ ທິວທັດທີ່ວ່າເຮົາຖ່າຍໃຫ້ເບິ່ງ ແຕ່ຕອນນີ້ແມ່ນຖືວ່າໝອກລົງເຕັມລະ. ມາ ບັດນີ້ມາກິນເຂົ້ານຳກັນບັດນີ້. ນີ້ ປີ້ງອົ້ນເນາະ ປີ້ງຕູນ ປີ້ງອົ້ນ ອາຫານບ້ານໆແຫຼະ. ມີໄຂ່ພະໂລ້ເດ້ ຊຸບຜັກເດ້ ປີ້ງປາເດ້. ກິນກັບເຂົ້າຮ້ອນໆເນາະ. ຫຼັງຈາກເຮົາກິນເຂົ້າແລ້ວ ເຮົາກໍອອກເດີນທາງເນາະ ເດີນທາງໄປປະຕິບັດໜ້າທີ່ວຽກງານກັນຕໍ່ເນາະ. ອັນນີ້ຖືວ່າບັນຍາກາດການເດີນທາງເຮົາປະມານນີ້ເດ້ເນາະ. ບອກໄດ້ເລີຍວ່າບັນຍາກາດໂຄດດີເລີຍທຸກຄົນ. ກໍຂາດບໍ່ໄດ້ເນາະ ເຫັນວ່າບັນຍາກາດດີແລ້ວກໍຄິດວ່າຢາກກິນກາແຟເນາະ. ອ້າຍເພິ່ນກໍວ່າ ໂອ້ຍ ຢາກກິນກາແຟ ແຕ່ວ່າບໍ່ມີນ້ຳຮ້ອນເດ້ເນາະ. ເພິ່ນກໍເອົານ້ຳທຳມະດາແຫຼະ ມີຄຣີມອີກເນາະ. ນ້ຳດື່ມປົກກະຕິແຫຼະ ໃສ່ເລີຍ ຂະເຍົາໆ ເພິ່ນວ່າ. ເດ້ ເບິ່ງແດ່ທຸກຄົນ ບັນຍາກາດນະ ໂຄດດີເລີຍ. ມາເຮັດວຽກຄືແບບມາທ່ຽວຊົມບັນຍາກາດ ແບບບັນຍາກາດທຳມະຊາດແທ້ໆນີ້ນະ. ຄັນບໍ່ອອກມານອກຊິກະບໍ່ຮູ້ວ່າຊິໄດ້ເຈີບໍ່ ບັນຍາກາດ ຫຼືວ່າທິວທັດແບບນີ້ອັນສວຍງາມເນາະ. ແຕ່ວ່າອາກາດສົດຫຼາຍ ສົດຊື່ນຫຼາຍເນາະ. ການເດີນທາງພວກເຮົານີ້ເກືອບວ່າບໍ່ໄດ້ເອົາແກ້ວ ຫຼືວ່າເອົາກະຈົກຂ້າງຂຶ້ນເລີຍ ເພາະວ່າອາກາດດີເນາະເດ້. ຈຸດນີ້ຈຸດງາມຫຼາຍ ພວກເຮົາຈົນໄດ້ຈອດລົດເນາະ ຈອດລົດເກັບພາບໄວ້ເປັນທີ່ລະນຶກເນາະ. ຖືວ່າບ້ານດັ່ງກ່າວນີ້ກະຄ່ອນຂ້າງຢູ່ໃນຫັ້ນແຫຼະເນາະ. ພວກເຮົາເດີນທາງເຂົ້າໄປໃຊ້ເວລາປະມານ 3-4 ຊົ່ວໂມງພຸ້ນເດ້. ຖະໜົນຫົນທາງປະມານນີ້ເດີ ຄ້າຍໆແບບເສັ້ນທາງລອຍຟ້ານະເນາະ ຖະໜົນລອຍຟ້າທີ່ວ່າບາງເທື່ອທັງສອງຂ້າງກໍອາດຈະມີໝອກ ມີຫຍັງຕ່າງໆ. ຕອນນີ້ເຮົາເລີ່ມເຂົ້າຢູ່ໃນໝູ່ບ້ານເຂົາເຈົ້າແລ້ວ ແຕ່ວ່າໝູ່ບ້ານນີ້ຍັງບໍ່ແມ່ນເທື່ອເດີທຸກຄົນ ຍັງມີອີກຕໍ່ໄປພຸ້ນແຫຼະເດີ. ດຽວຈະໃຫ້ທຸກຄົນຕິດຕາມກັນຍາວໆໄປເລີຍເນາະ. ຫຼັງຈາກທີ່ພວກເຮົາເດີນທາງມາກວ່າ 2 ຫາ 3 ຊົ່ວໂມງເນາະ, ພວກເຮົາກໍເດີນທາງມາຮອດແລ້ວເນາະ, ເປົ້າໝາຍປາຍທາງຂອງເຮົາ. ອັນນີ້ເປັນນ້ຳມ້າດາວເດີເນາະ, ບ້ານນ້ຳມ້າດາວ ຢູ່ທາງເມືອງພູຄູນພຸ້ນແຫຼະເນາະ. ຖືວ່າການເດີນທາງກະຕາມທີ່ທຸກທ່ານໄດ້ເຫັນຫັ້ນແຫຼະເນາະ, ທຸກຄົນໄດ້ເຫັນຫັ້ນ. ກະເສັ້ນທາງຈະເປັນເສັ້ນທາງລອຍຟ້າເນາະ ຕອນນີ້. ບ້ານເຮືອນພໍ່ແມ່ປະຊາຊົນກໍຈະປະມານນີ້ເດີ. ກໍຄືຢູ່ໃນບ້ານດັ່ງກ່າວນີ້ ບ້ານນ້ຳມ້າດາວນີ້ ຄົນສ່ວນໃຫຍ່ຈະເປັນຊົນເຜົ່າມົ້ງເດີເນາະ, ຊົນເຜົ່າມົ້ງເດີ. ຖືວ່າເຂົາເຈົ້າເຮັດອາຊີບສ່ວນໃຫຍ່ກໍຈະເປັນການປູກຝັງລ້ຽງສັດເນາະ, ກໍມີອີກຈຳນວນໜຶ່ງກໍເຮັດພວກແຮ່ທາດເນາະ, ຂຸດຄົ້ນບໍ່ແຮ່. ຖືວ່າເຂດນີ້ຄ່ອນຂ້າງຈະອຸດົມສົມບູນເນາະ, ເພາະວ່າຕາມການບອກເລົ່າ ເພິ່ນບອກມາແນວນັ້ນເນາະ. ເດ້ ເຫັນບໍ່ທຸກຄົນ? ມີຮອດລົດໄມໂຄ ລົດຈົກເນາະ. ໂອ້ ກໍຖືວ່າບໍ່ທຳມະດາເດ້. ແຕ່ວ່າບ້ານເຮືອນນີ້ເພິ່ນກໍບໍ່ໄດ້ເຮັດຫຼັງໃຫຍ່ ບໍ່ເຮັດຫຼູຫຼາຫຍັງ, ແຕ່ວ່າເບິ່ງເຮືອນແຕ່ລະຫຼັງນີ້ຈະມີລົດໄວ້ໃຊ້ ລົດໃຫຍ່ໄວ້ໝົດເນາະ. ບໍ່ວ່າຈະເປັນລົດອີ່ຫຍັງລະ ດີວອກ ດີໂວກໍມີກໍເນາະ ຢູ່ໃນບ້ານໃນເຮືອນເຂົາເຈົ້າຫັ້ນນະ. ຖືວ່າເສດຖະກິດຄ່ອນຂ້າງດີຫຼາຍບ້ານນີ້ກໍເນາະ, ວ່າສ່ວນຫຼາຍຈະເປັນເຜົ່າມົ້ງ. ໃນຊ່ວງທີ່ພວກເຮົາໄປນີ້ກໍຢູ່ໃນຊ່ວງທີ່ວ່າເຂົາເຈົ້າກຳລັງເຮັດບຸນກິນຈຽງເນາະ ຫຼືວ່າປົດປີປີໃໝ່ຂອງຊົນເຜົ່າມົ້ງຫັ້ນແຫຼະ. ເຂົາເຈົ້າກະຫຼາຍໆຄົນກະຢູ່ບ້ານຢູ່ເຮືອນ. ອັນນີ້ເປັນວິຖີຊີວິດຂອງຊາວບ້ານເນາະ, ກອກນ້ຳ ຫຼືວ່ານ້ຳປະປາ, ອັນນີ້ຈະເປັນນ້ຳປະປາລວມຢູ່ພາຍໃນບ້ານເຂົາເຈົ້າ. ຖືວ່າຍັງນຳໃຊ້ຊີວິດແບບດັ້ງເດີມຢູ່ເນາະ. ດຽວພວກເຮົາຈະພາທຸກຄົນຂີ່ເລາະຊົມເບິ່ງເນາະ, ແລ້ວກະພໍດີຂີ່ຂຶ້ນໄປອັນຫາຈຸດທີ່ວ່າພວກເຮົາຈະປະຕິບັດໜ້າທີ່ຫັ້ນເນາະ. ກໍຄືຫຼາຍຄົນຄືຊິເຂົ້າມາບໍ່ທັນເບິ່ງ EP ທຳອິດເນາະ, EP ແລກ ກໍຄືຊິຍັງງົງຢູ່ເນາະວ່າພວກເຮົາມາຫຍັງ. ກໍຄືຈຸດປະສົງພວກເຮົາລົງມານີ້ກໍແມ່ນລົງໄປປະຊາສຳພັນເນາະ ກ່ຽວກັບການນຳໃຊ້ໄຟຟ້ານີ້ແຫຼະເນາະ. ບາງຄົນກະ ເຂົາເຈົ້າກະຢູ່ເຂດນອກອາດຈະບໍ່ຮູ້ເນາະ, ແຕ່ວ່າພວກເຮົາລົງໄປກໍຕ່າງໄປເບິ່ງວິຖີຊີວິດເຂົາເຈົ້າ ກະແນະນຳເຂົາເຈົ້າເນາະ, ເພາະວ່າຢູ່ໃນເຂດຊົນນະບົດເຂົາເຈົ້າອາດຈະຮູ້ນຳໃຊ້ ແຕ່ວ່າເຂົາເຈົ້າກະຍັງບໍ່ຮູ້ວ່າອັນຕະລາຍແນວໃດເນາະ. ຖືວ່າບ້ານດັ່ງກ່າວນີ້ກະເປັນອີກບ້ານໜຶ່ງເດ້ທຸກຄົນ ທີ່ວ່າໄປຫຼາຍໆບ່ອນເນາະ ແບບວ່າເປັນວິວທຳມະຊາດ, ວິວທຳມະຊາດດີງາມເນາະ ຕາມທີ່ມາຖ່າຍເບື້ອງຕົ້ນແຫຼະ. ເສັ້ນທາງແບບວ່າລອຍຟ້າເລີຍ, ມີທັງເມກທັງໝອກເນາະລົງມາ, ຖືວ່າເບິ່ງແລ້ວກະສວຍສົດງົດງາມຕາມທ້ອງເລື່ອງນັ້ນແຫຼະເນາະ. ຕອນນີ້ຈຸດທີ່ເຮົາໄປນີ້ກະ ໂຕດ້ານໜ້ານີ້ກະຈະເປັນໂຮງຮຽນເນາະ, ໂຮງຮຽນໃນຊົນນະບົດເນາະ. ບາງທ່ານອາດຈະບໍ່ເຄີຍເຫັນເນາະ, ບາງທ່ານອາດຈະເຄີຍເຫັນແລ້ວ. ຕອນນີ້ໂຮງຮຽນຢູ່ໃນຊົນນະບົດຈະເປັນລັກສະນະປະມານນີ້ເນາະ, ກະມີຄູຈິດອາສາແຫຼະເນາະ, ຜູ້ໃດທີ່ເສຍສະຫຼະເພິ່ນກະຈະໄປສິດໄປສອນນັກຮຽນ. ຄັນຜູ້ໃດນີ້ບໍ່ຈິດໃຈເສຍສະຫຼະກະຍາກໆເດ້. ສ່ວນນີ້ເປັນວິວເນາະ ທີ່ວ່າກາງບ້ານ. ພວກເຮົາຂີ່ກາຍໂຮງຮຽນຂຶ້ນມາ ລະຈະມີຫໍປະຊຸມເນາະ, ເອີ້ນວ່າຫໍປະຊຸມບ້ານ. ຢູ່ເທິງຫໍປະຊຸມບ້ານນີ້ຈະເປັນຢູ່ເທິງພູ, ບໍ່ສາມາດຫຼຽວລົງໄປເບິ່ງຢູ່ອັນນ່າ ເບິ່ງບ້ານໄດ້ເນາະ. ເດ້ ເຫັນບໍ່? ບ້ານເຂົາເຈົ້າຈະຕັ້ງຢູ່ກ້ອງພູນີ້ແຫຼະ, ວິວສວຍສົດງົດງາມຫຼາຍທຸກຄົນ. ເດ້ ເຫັນບໍ່? ຈາກນັ້ນພວກເຮົາກະໄດ້ມີການລົງເຮັດວຽກນະ, ເຕົ້າໂຮມທຸກຄົນເນາະ, ຊາວບ້ານແຫຼະເຂົ້າມາ. ເຮົາກະໄດ້ແຈກເຄື່ອງແຈກຂອງຫຼາຍໆຢ່າງ, ແຕ່ພວກເຮົາຈະບໍ່ຂໍເນັ້ນປານໃດເດີເນາະ ຕອນນີ້. ຖືວ່າຫຼັງຈາກພວກເຮົາສຳເລັດວຽກງານແລ້ວ ອອກມາ ພວກເຮົາກະໄດ້ມີການນີ້ແຈກຂະໜົມ, ແຈກຂະໜົມໃຫ້ກັບບັນດານັກຮຽນ. ເດັກນ້ອຍເຂົາເຈົ້າກະຄືຊິບໍ່ໄດ້ກິນເນາະ, ເພາະວ່າຢູ່ເຂດຊົນນະບົດແນວນີ້ ເຂົາເຈົ້າກະຊອກຢູ່ຊອກກິນກະຈະຄ່ອນຂ້າງລຳບາກຍາກໜ້ອຍໜຶ່ງແຫຼະ. ພວກເຮົາກະໄດ້ມີໂອກາດໄດ້ຖືຂະໜົມໄປເນາະ, ກະໄດ້ແຈກຢາຍກັນ. ແຕ່ວ່າຕອນເຮົາໄປນີ້ກໍເພິ່ນກຳລັງເລີກໂຮງຮຽນເນາະ, ນັກຮຽນອາດຈະໜ້ອຍເນາະ. ເຮົາໄປຕາມທີ່ກຳລັງເຮົາຫັ້ນແຫຼະເນາະ, ເຮົາເອົາໄປເທົ່າໃດເຮົາກະແຈກສ່ຳນັ້ນ. ເຮົາກໍບໍ່ໄດ້ເອົາໄປຫຼາຍເນາະ. ຖືວ່ານັກຮຽນມື້ນັ້ນເພິ່ນ ເດັກນ້ອຍນັ້ນກະດີໃຈຫັ້ນແຫຼະເນາະ ເຂົາເຈົ້າໄດ້ກິນຂະໜົມຂອງຕ້ອນນີ້ ເຫັນບໍ່? ນີ້ເປັນອີກຄວາມຮູ້ສຶກໜຶ່ງເນາະ ທີ່ວ່າພວກເຮົາໄດ້ໄປ ແລ້ວກະເຮົາສາມາດແຈກເທົ່າໃດເຮົາກະແຈກໄປຫັ້ນແຫຼະເນາະ ຕາມຄວາມສາມາດພວກເຮົາ. ຊື້ຂະໜົມໄປປະມານສາມສີ່ຖົງນີ້ແຫຼະ ແຕ່ຢູ່ໃນເຂດຊົນນະບົດເຂົາເຈົ້າກະບໍ່ເຄີຍກິນເນາະ ສ່ວນຫຼາຍ. ອັນນີ້ເປັນຫ້າງຮ້ານເຂົາເຈົ້າເດີ ເມື່ອກີ້ເຮົາ ຫຼັງຈາກແຈກເຄື່ອງແລ້ວ ເຮົາກະຂີ່ລົດອອກມາ ກະເຮົາມາແວະເບິ່ງຫ້າງຮ້ານເຂົາເຈົ້າເບິ່ງ ວ່າເຂົາເຈົ້າຂາຍເຄື່ອງແນວໃດແດ່ເນາະ ຢາກເບິ່ງວ່າ ເຄື່ອງສ່ວນໃຫຍ່ກະຈະເປັນເຄື່ອງຈາກໃນເມືອງຫັ້ນແຫຼະເນາະ ເອົາເຂົ້າມາ. ຢູ່ເຂດນອກນີ້ຍັງມີຮອດສະປອນເຊີ ມີຫຍັງຕ່າງໆ ມີຄົບເດີທຸກຄົນ. ຖືວ່າອອກຈາກເມືອງ ຕົວເມືອງພູຄູນນັ້ນກະອອກມານັ້ນກະປະມານ 2-3 ຊົ່ວໂມງກວ່າເນາະ. ຫາກວ່າທຽບໃສ່ອອກຈາກຫຼວງພະບາງອອກມາກະເກືອບວ່າ 8 ຊົ່ວໂມງພຸ້ນແຫຼະເນາະ ກວ່າຈະມາຮອດບ້ານດັ່ງກ່າວນີ້. ສິນຄ້າພາຍໃນບ້ານກໍຈະປະມານນີ້ເດີທຸກຄົນ. ນີ້ປ້ຳນ້ຳມັນເຂົາເຈົ້າກະເປັນແນວນີ້ໝົດເນາະ ຈະເປັນຄ້າຍໆຄືກັນເນາະ ເປັນປ້ຳອິ້ວເນາະ ປ້ຳອິ້ວຂຶ້ນມາ ຈະປະມານນີ້ເດ້ເນາະທຸກຄົນ. ຖືວ່າ EP ນີ້ພວກເຮົາພາທຸກຄົນໄປທາງເມືອງພູຄູນເນາະ ຖືວ່າສອງ EP ນີ້ກະທາງເມືອງພູຄູນ. ກໍຂໍຂອບໃຈທຸກຄົນແຫຼະເນາະ ທີ່ວ່າເຂົ້າມາຕິດຕາມຮັບຊົມ ແລ້ວກໍກົດໄລກົດແຊໃຫ້ກັບຊ່ອງຂອງພວກເຮົາ ແລ້ວຂໍໃຫ້ທຸກທ່ານຈົ່ງມີໂຊກມີໄຊເດີເນາະ ປີໃໝ່ຟ້າໃໝ່ ຂໍໃຫ້ສຸຂະພາບຢູ່ດີມີແຮງເນາະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການເດີ ແລ້ວພົບກັນໃໝ່ໃນ EP ຕໍ່ໄປ ຫຼືວ່າຄລິບຕໍ່ໄປເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເນາະ ໂຊກດີປີໃໝ່ເນາະ. ຢູ່ບ້ານຂ້ອຍລະບໍ່ມີ ຢູ່ບ້ານເຈົ້າ.